ນາງແພັດຕີ້ອອກມາປຶ້ມ. ທ້າວສົມບັດອອກມາປຶ້ມ. ສົມບັດ ເຈົ້າຄືໄດ້ປຶ້ມເກົ່າແທ້? ປຶ້ມເກົ່າປຶ້ມໃໝ່ກໍໃຊ້ໄດ້ຄືກັນຫັ້ນແຫຼະ. ເຈົ້າຢືມປຶ້ມແບບຮຽນໄດ້ໂດຍບໍ່ເສຍຄ່າໃດໆ, ແຕ່ຕ້ອງໄດ້ສົ່ງຄືນຕອນປິດສົກຮຽນ. ເອົາລະ, ໃຫ້ນັກຮຽນທຸກຄົນເປີດປຶ້ມໄປໜ້າທຳອິດຫົວໃດກໍໄດ້. ສິ່ງທີ່ຄວນປະຕິບັດ ຂໍ້ທີໜຶ່ງ. ກ່ອນຈັບ ຫຼື ໃຊ້ປຶ້ມທຸກໆຄັ້ງ ຕ້ອງແນ່ໃຈວ່າມືຂອງເຈົ້ານັ້ນສະອາດ. ຫໍ່ປຶ້ມດ້ວຍຖົງຢາງ, ເຈ້ຍໜັງສືພິມ ຫຼື ວາລະສານເກົ່າ ແລະ ຖ້າປຶ້ມຫາກເປ່ເພເສຍຫາຍ ໃຫ້ສ້ອມແປງໃຫ້ໄວເທົ່າທີ່ຈະໄວໄດ້. ເມື່ອເຈົ້າເຮັດປຶ້ມເສຍ ໃຫ້ລາຍງານຄູຂອງເຈົ້າທັນທີ. ຫ້າມຫ້ອຍຂີດຂຽນໃສ່ໜ້າປົກ ແລະ ທາງໃນປຶ້ມເດັດຂາດ. ສົມບັດ, ຫ້າມຫ້ອຍຍັດປຶ້ມໃສ່ຖົງປຶ້ມເວລາທີ່ມັນເຕັມ. ຫ້າມບໍ່ໃຫ້ໃຊ້ປຶ້ມບັງແດດ ຫຼື ຝົນ. ສົມບັດ, ຫ້າມໃຊ້ປຶ້ມເພື່ອຢອງໜັງ. ນ້ອງຕ້ອງຈື່ໄວ້ໃຫ້ດີເດີ. ເຂົ້າໃຈແລ້ວບໍ່ ສົມບັດ? ສົມບັດ. ເຂົ້າໃຈແລ້ວ ເອື້ອຍຄຳຫຼ້າ.